ງການແມ່ນເລີ່ມແຕ່ມື້ອະນຸມັດ. ສະຫະພັນແມ່ຍິງແຂວງຜົ້ງສາລີ ແລະ ສະມາຄົມພັດທະນາບົດບາດຍິງຊາຍ ຮ່ວມມືກັນຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນການຍຸຕິທຳ. ໃນວັນທີ 3 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດພິທີເຊັນບົດບັນທຶກການຮ່ວມມືລະຫວ່າງ ສະຫະພັນແມ່ຍິງແຂວງຜົ້ງສາລີ ແລະ ສະມາຄົມພັດທະນາບົດບາດຍິງຊາຍ ໂຄງການຍຸຕິໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນການຍຸຕິທຳ ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານນາງ ຄຳພະລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ, ມີທ່ານນາງ ມະນີວັນ ສຸຍຍະວົງ ອຳນວຍການສະມາຄົມພັດທະນາບົດບາດຍິງຊາຍ, ມີຄະນະປະທານແມ່ຍິງແຂວງ, ພະແນກການ, ອົງການກ່ຽວຂ້ອງ, ພ້ອມດ້ວຍຄະນະກຳມະການປົກຄອງເມືອງ, ປະທານແມ່ຍິງ ແລະ ວິຊາການຈາກສະມາຄົມ ແລະ ແມ່ຍິງແຂວງເຂົ້າຮ່ວມ. ໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນຍຸຕິທຳ ໄດ້ເລີ່ມຈັດຕັ້ງປະຕິບັດໃນປີ 2023 ເຖິງປີ 2025 ເພື່ອເປັນການປະກອບສ່ວນເຂົ້າໃນການລົບລ້າງທຸກຮູບແບບການຈຳແນກ ແລະ ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເປົ້າໝາຍການພັດທະນາແບບຍືນຍົງທີ 5 ສົນທິສັນຍາສາກົນວ່າດ້ວຍການລົບລ້າງທຸກຮູບແບບການຈຳແນກຕໍ່ແມ່ຍິງ ແລະ ບັນດາແຜນພັດທະນາແຫ່ງຊາດຕ່າງໆ ເພື່ອລົບລ້າງຄວາມຮຸນແຮງ ແລະ ສົ່ງເສີມຄວາມສະເໝີພາບຍິງຊາຍ. ສຳລັບພື້ນທີ່ໂຄງການດັ່ງກ່າວຢູ່ແຂວງຜົ້ງສາລີ ແມ່ນຢູ່ເມືອງຍອດອູ ມີແປດບ້ານ ຄື ບ້ານບູເປົາເໜືອ, ບ້ານເປີລາວບູ, ບ້ານຫ້ວຍຍຸ້ມ, ບ້ານກຸງຈີ, ບ້ານຕຸງກົວດິນໃຫຍ່, ບ້ານພູເໜືອຊານ, ບ້ານນາຫຼວງ, ບ້ານດົງທາງ ແລະ ສີ່ໂຮງຮຽນ ມສ ອູເໜືອ, ມ.ຕົ້ນນາຫຼວງ, ມ.ຕົ້ນບ້ານຕັ້ງ, ມ.ຕົ້ນສ່ຽວຈ້າຍ. ເມືອງບຸນໃຕ້ ມີແປດບ້ານ, ບ້ານຈາແມະ, ບ້ານຫາດເຊັດ, ບ້ານອາຢາ, ບ້ານໝູຈີນ້ຳປອກ, ບ້ານອີເປີຈິງ, ບ້ານອາໂຈນ້ຳປອກ, ບ້ານເທົາດວງ, ບ້ານຈາຄຳແດງ ແລະ ສີ່ໂຮງຮຽນ ມສ ສຳພັນໄຊ, ມ.ຕົ້ນເພຍສຸ, ມ.ຕົ້ນພູຝາເຜິ້ງ, ມສ ບຸນໃຕ້. ໃນພິທີຂຶ້ນເຊັນບົດບັນທຶກ ໂດຍແມ່ນທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ ແລະ ທ່ານນາງ ມະນີວັນ ສຸຍຍະວົງ ອຳນວຍການສະມາຄົມພັດທະນາບົດບາດຍິງຊາຍ.